ຳມະກະຖາທີ່ຈະນຳມາກ່າວ ມີສອງຫົວຂໍ້ໃຫຍ່. ໜຶ່ງ ລະແມ່ນສາທຸນະລະທຳສີ່ປະການ. ສອງ ລະພິກຂຸພາວະທຳ ເພື່ອເປັນແບບ ເປັນແນວທາງ ເປັນຫຼັກການແຫ່ງການປະພຶດປະຕິບັດ ດຳລົງຊີວິດຢູ່ໃນໂລກ. ພວກເຮົາເກີດຂຶ້ນມາໃນໂລກນີ້ ອາຍຸໃນສະໄໝປັດຈຸບັນ ເປັນໃນຍຸກທີ່ເສື່ອມ ຫຼືວ່າເສື່ອມຫຼາຍເດ້ ເສື່ອມລົງແຮງ. ອາຍຸມະນຸດນີ້ມັນບໍ່ແນ່ນອນ. ບາງສະໄໝຍືນຍາວ ບາງສະໄໝສັ້ນ. ມັນມີຢູ່ທະວີບ ສີ່ທະວີບ ທີ່ມີມະນຸດອາໄສຢູ່. ເພິ່ນວ່າໂລກະທາດໜຶ່ງນີ້ ມັນຈະມີຢູ່ພະອາທິດໜຶ່ງດວງ ພະຈັນໜຶ່ງດວງ. ທະວີບທັງສີ່ທີ່ມີມະນຸດອາໄສຢູ່ສີ່ ມີຊັ້ນຈາຕຸງໜຶ່ງ ຊັ້ນຕຸສິຕາ ວັດຕິງ ຍາມາ ຕຸສິຕາ ຢ່າງລະໜຶ່ງ. ທີນີ້ໂລກະທາດໜຶ່ງມີທະວີບທັງສີ່ທີ່ຢູ່ໃນອ້ອມພູເຂົາສິເນລຸລາດ. ພູເຂົາສິເນລຸລາດນີ້ເປັນສູນກາງຈັກກະວານ. ທາງດ້ານຕາເວັນອອກເພິ່ນເອີ້ນວ່າປຸບພະວິເທຫະທະວີບ ມີມະນຸດອາໄສຢູ່ຫັ້ນ ອາຍຸ 700 ປີເປັນອາຍຸໄຂ. ທາງດ້ານທິດຕາເວັນຕົກ ອະມອນໂຄຍານະທະວີບ ມີມະນຸດອາໄສຢູ່ຫັ້ນ 500 ປີເປັນອາຍຸໄຂ. ຢູ່ທາງດ້ານທິດເໜືອເພິ່ນອຸດຕະຣະກຸລຸທະວີບ ມີມະນຸດອາໄສຢູ່ນັ້ນ ລະແມ່ນອາຍຸຢູ່ 1000 ປີເປັນອາຍຸໄຂ. ທີນີ້ດ້ານທິດໃຕ້ລະແມ່ນຊົມພູທະວີບ ຄືໂລກມະນຸດເຮົານີ້ ມີມະນຸດອາໄສຢູ່. ອາຍຸມະນຸດໃນຊົມພູທະວີບ ມີຄວາມແຕກຕ່າງ ມີຄວາມສັ້ນຍາວ ຂຶ້ນຢູ່ກັບທຳຂອງມະນຸດ ແລະ ຊົມພູທະວີບນີ້ຖືເປັນມົງຄຸນຈັກກະວານອັນວິເສດ ເພາະພະສຳມາສຳພຸດທະເຈົ້າກໍດີ ພະປັດເຈກະໂພກໍດີ ພະອະລະຫັນຕະສາວົກກໍດີ ພະເຈົ້າຈັກກະພັດກໍດີ ຈະມາອຸບັດເກີດຂຶ້ນໃນຊົມພູທະວີບ ຈະບໍ່ໄປເກີດໃນທະວີບອື່ນ. ທີນີ້ຈັກກະວານອື່ນ ອັນທີ່ເປັນອະນັນຕະຈັກກະວານ ແມ່ນບໍ່ມີພະພຸດທະເຈົ້າ ບໍ່ມີພະປັດເຈກະໂພ ບໍ່ມີພະອະລະຫັນ ບໍ່ມີພະເຈົ້າຈັກກະພັດ. ເພາະສະນັ້ນ ຊົມພູທະວີບນີ້ຄືໂລກມະນຸດນີ້ ເປັນທະວີບອັນປະເສີດ. ແຕ່ວ່າມະນຸດນີ້ກໍມີບາງຄັ້ງອາຍຸເສື່ອມ ບາງຄັ້ງອາຍຸຍືນ. ອາຍຸຍືນໃນຕົ້ນມະຫາກັບນີ້ ອາຍຸຍືນຢູ່ເຖິງໜຶ່ງອະສົງໄຂ. ຫຼັງຈາກນັ້ນກໍເສື່ອມລົງ ເສື່ອມລົງ ຈົນຮອດ 10 ປີເປັນອາຍຸໄຂ. ຫຼັງຈາກນັ້ນໝູນກັບອີກ ອາຍຸມະນຸດໝູນກັບອີກ ຈະເລີນຂຶ້ນ. ເພິ່ນວ່າໃນລະຫວ່າງທີ່ອາຍຸຕັ້ງແຕ່ໜຶ່ງອະສົງໄຂ ໝູນລົງມາຮອດ 10 ປີເປັນອາຍຸໄຂ ເພິ່ນເອີ້ນວ່າສັງວັດຕະກັບ. ຖ້າອາຍຸຂອງມະນຸດຕັ້ງແຕ່ 10 ປີເປັນອາຍຸໄຂ ຈົນຮອດໜຶ່ງອະສົງໄຂປີເປັນອາຍຸໄຂ ເພິ່ນວ່າວິວັດຕະກັບ ວິວັດ ສັງວັດຕະນີ ໂຕນີ້. ທີນີ້ໃນຍຸກຂອງພວກເຮົານີ້ແມ່ນຍຸກເສື່ອມ ເສື່ອມຫຼາຍຈົນວ່າອາຍຸບໍ່ຮອດ 100 ປີ ເປັນອາຍຸໄຂ. ເພາະສະນັ້ນອາຍຸພວກເຮົາໃນປັດຈຸບັນນີ້ໜ້ອຍດຽວ ບໍ່ທັນດົນກໍຈາກໄປນະ. ເກີດຂຶ້ນມາຄາວດຽວ ພະພຸດທະອົງ ພະອົງຊົງສະແດງວ່າ ໃຫ້ພະອົງຊົງປຽບທຽບໃຫ້ເຫັນ ອາຍຸນີ້ໝົດໄປ ຊີວິດນີ້ບໍ່ນານໜໍ ກໍຈັກໜ້ອຍກໍແຕກດັບທຳລາຍໄປ ເໝືອນກັນກັບຢາດນ້ຳ ຢາດນ້ຳຄ້າງທີ່ມັນຢູ່ໃນຍອດຫຍ້າ ຢູ່ໃນຍອດໄມ້ ເມື່ອໃດສຸລິໂຍ ແສງອາທິດໂຜ່ຂຶ້ນມາ ຢາດນ້ຳກໍເຫືອດແຫ້ງຫາຍໄປ. ມັນຈຶ່ງມີຄຳກ່າວຂອງປາດບັນດິດເຂົາວ່າ ຊີວິດເໝືອນຢາດນ້ຳຄ້າງໜາວ ກຳສິ້ນເວນໝົດໃຈຫຼຸດພົ້ນ. ນີ້ ເອົາໄປພິຈາລະນາດູ ຊີວິດເໝືອນຢາດນ້ຳຄ້າງໜາວ ເພາະມັນເຫືອດແຫ້ງໄປໂດຍໄວ ກຳສິ້ນເວນໝົດໃຈຫຼຸດພົ້ນ. ເມື່ອໃດພວກເຮົາປະຕິບັດຢູ່ ລະບາບທັງປວງໄດ້ແລ້ວ ບຳເພັນຄວາມດີທັງປວງຈົນສົມບູນ ເມື່ອນັ້ນລະທັງບາບ ລະທັງບຸນ ຢູ່ເໜືອບຸນ ຢູ່ເໜືອບາບ ບໍ່ຍຶດຕິດທັງກຳດີ ແມ້ແຕ່ກຳດີກໍຍັງບໍ່ຍຶດຕິດ ບໍ່ຕ້ອງເວົ້າເຖິງກຳຊົ່ວ ຢູ່ເໜືອບຸນເໜືອບາບ ບໍ່ຍຶດຕິດກຳດີກຳຊົ່ວທັງຫຼາຍ ເພິ່ນເອີ້ນວ່າລະທັງກຳດຳກຳຂາວ ເມື່ອນັ້ນຈິດຈະຫຼຸດພົ້ນເດ້. ທີ່ຍັງວົນວຽນຕາຍເກີດຢູ່ໃນວັດຕະສົງສານຢູ່ນີ້ນະ ບາງພວກຕິດຍຶດເກາະຕິດຢູ່ນຳອະກຸສົນ ໂດຍສ່ວນຫຼາຍເປັນຈັ່ງຊັ້ນ. ຈິດອັນຍຶດເກາະຢູ່ໃນກຸສົນກໍມີ ຜູ້ທີ່ຈິດການກະທຳກຳດ້ວຍກາຍ ດ້ວຍວາຈາ ດ້ວຍໃຈ ອັນເປັນບາບ ກໍໄປສູ່ອະບາຍ ສູ່ສະຖານທີ່ອັນເປັນທຸກ ມີອະບາຍະພູມທັງສີ່ເປັນຕົ້ນ. ຜູ້ທີ່ຍຶດຕິດຢູ່ໃນກຳອັນດີອັນງາມ ກະທຳກຳດ້ວຍກາຍ ດ້ວຍວາຈາ ດ້ວຍໃຈ ກໍໄປສູ່ສະຖານທີ່ອັນເປັນສຸກ ມີສຸຄະຕິໂລກສະຫວັນເປັນຕົ້ນ. ແຕ່ວ່າທັງໝົດນັ້ນ ທັງຄວາມສຸກ ແລະ ຄວາມທຸກ ທັງອະບາຍະພູມອັນເປັນທຸກ ທັງສຸຄະຕິພູມໂລກສະຫວັນອັນເປັນສຸກ ມັນກໍຍັງບໍ່ພົ້ນຈາກອະນິດຈັງ ທຸກຂັງ ອະນັດຕາ ນັ້ນ. ຖ້າເມື່ອໃດປ່ອຍວາງຈາກທັງກຸສົນ ອະກຸສົນ ອະກຸສົນ ແລະ ກຸສົນໄດ້ແລ້ວ ເມື່ອນັ້ນຈຶ່ງຈະຫຼຸດພົ້ນຈາກທຸກທັງປວງໄດ້. ເໝືອນພະອະລະຫັນນີ້ ເພິ່ນຢູ່ເໜືອບຸນເໜືອບາບ ເພິ່ນຈະບອກວ່າຊີວິດເໝືອນຢາດນ້ຳຄ້າງໜາວ ກຳສິ້ນເວນໝົດໃຈຫຼຸດພົ້ນນະ. ເພາະສະນັ້ນອາຍຸຂອງເຮົານີ້ມັນໜ້ອຍດຽວ. ອົງພະສຳມາສຳພຸດທະເຈົ້າ ພະອົງຊົງຕັດວ່າ ອັດຕານັນເຈ ປິຍັງສັນຍາ ນະນັງ ປາເປນະ ສັງຍຸເສ ອັນຕະເກນາທິປັນນັດສະ ສະຫະໂຕ ມະນຸດສັງ ພະວັງ. ແປຄວາມວ່າຜູ້ໃດ ຫຼືວ່າເມື່ອເຮົາມີຄວາມຮັກ ຮູ້ວ່າຕົນນີ້ເປັນທີ່ຮັກ ຈົ່ງຢ່າທຳຕົນໃຫ້ເກືອກກົວມົວເມົານຳສິ່ງທີ່ເປັນບາບ. ຖ້າຮູ້ວ່າຕົນເປັນທີ່ຮັກ ຈົ່ງຢ່ານຳຕົນໄປສູ່ບາບ, ຢ່ານຳຕົນໄປສູ່ຄວາມຊົ່ວນະ. ເພາະວ່າການທີ່ບຸກຄົນກະທຳບາບ ກະທຳຄວາມຊົ່ວແລ້ວ ຈະໄດ້ຮັບຄວາມສຸກ ສຸຂັງ ກະຕະກາລິຫານ ຈະໄດ້ຮັບຄວາມສຸກນັ້ນເປັນໄປໄດ້ໂດຍຍາກ. ທຳບາບທຳກຳແລ້ວຈະໄດ້ຮັບຄວາມສຸກນັ້ນເປັນໄປໄດ້ໂດຍຍາກ. ອັນຕະເກນາທິປັນນັດຕະ ສະຫະໂຕມະນຸດສັງພະວັງ ເມື່ອໃດສິ້ນອາຍຸ ໝົດອາຍຸໄປ ມະນຸດທັງຫຼາຍກໍຕ້ອງລະຈາກໂລກນີ້ໄປ. ນີ້ມາໃນສະໄໝປັດຈຸບັນເຮົານີ້ອາຍຸນ້ອຍ ເພາະສະນັ້ນຕ້ອງເຄັ່ງຮີບ ບຳເພັນປະພຶດຄຸນງາມຄວາມດີ ບຳເພັນທຳອຸ່ນກ່ຽວ ບຳເພັນທຳໃຫ້ໄດ້ຫຼາຍ. ພະສົງອົງຄະເຈົ້າເຮົາກໍດີ ອອກຕົນຍາດໂຍມກໍດີ ເພາະສະນັ້ນອອກຕົນຍາດໂຍມບຳເພັນທຳ ເອົາແຕ່ນີ້ທຳໂດຍງ່າຍໆ ສຳລັບອອກຕົນຍາດໂຍມສີ່ປະການ ເອີ້ນວ່າສາທຸນະທຳ ແປວ່າທຳແຫ່ງຄົນດີສີ່ປະການ. ຈຳໄວ້ ຈື່ປາລີກໍໄດ້ ບໍ່ຈື່ກໍໄດ້ ຈື່ເອົາແຕ່ພາສາລາວກໍໄດ້. ອັນທີໜຶ່ງເດີ ຍາຕານຸຍາຍີ ຈະ ພະວາຕິມານະວະ. ອັນທີໜຶ່ງ ໃຫ້ເດີນຕາມຮອຍຄົນດີທີ່ນຳໜ້າ. ນີ້ ອັນນີ້ຂໍ້ທີໜຶ່ງ ສຳລັບສາທຸທຳ ສາທຸນະທຳ ທຳຂອງຄົນດີທັງຫຼາຍ. ຂໍ້ທີສອງ ອັນລັນຈະປານີ ປະລິວັດສະຍັດສຸ ມືທີ່ເຄີຍລ້ຽງເຮົາມາ ຈົ່ງຢ່າເຜົາ. ຕົວນີ້ຂໍ້ທີສອງ. ຂໍ້ທີສາມ ມາຈັດສຸມິດເຕສຸ ອັນນີ້ລະວ່າຢ່າສູ່ ຢ່າໄດ້ທຳຮ້າຍເພື່ອນພ້ອງມິດຂອງເຮົາ. ຂໍ້ທີໜຶ່ງ ໄດ້ແກ່ການເດີນຕາມຮອຍຂອງຄົນດີ. ເດີນຕາມຮອຍຂອງຄົນດີນີ້ ໝາຍເຖິງເດີນຕາມນັກປາດ. ຄົນດີຂອງພວກເຮົາໄດ້ແກ່ໃຜ? ເລີ່ມຕົ້ນ ຄືພະພຸດທະເຈົ້າ, ພະທຳ, ພະສົງ ແລ້ວກໍພໍ່ແມ່ຄູບາອາຈານ. ເອົາພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ, ພວກເຮົາຕ້ອງເຂົ້າເຖິງ. ເປັນຫຍັງຈຶ່ງເຂົ້າເຖິງພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າ? ເພາະພະພຸດທະເຈົ້າກໍດີ, ພະທຳມະເຈົ້າກໍດີ, ພະສັງຄະເຈົ້າກໍດີ ເປັນແບບຢ່າງ, ເປັນແມ່ແບບຂອງພວກເຮົາໃນການຝຶກອົບຮົມ, ໃນການຝຶກຝົນພັດທະນາຕົວເຮົາເອງ. ໂດຍສະເພາະພະພຸດທະສາສະໜານີ້ ເພິ່ນສອນຄວາມພາກພຽນພະຍາຍາມຂອງມະນຸດ. ພະພຸດທະສາສະໜານີ້ເປັນກຳມະວາທີ ສອນເລື່ອງການກະທຳ. ກິລິຍາວາທີ ສອນວ່າຕ້ອງກະທຳ ແລະ ວິລິຍະວາທີ ສອນຄວາມພາກພຽນພະຍາຍາມ. ພະພຸດທະສາສະໜາຈະບໍ່ສອນເລື່ອງການອ້ອນວອນເສັ້ນສວງບູຊາ, ອ້ອນວອນຮ້ອງຂໍ ຫຼືວ່າໄປເພິ່ງສິ່ງພາຍນອກ. ພຸດທະສາສະໜາຈະສອນໃຫ້ເພິ່ງຕົນເພິ່ງທຳ. ອັດຕະທີປະສະລະນາ, ອະນັນຍະສະລະນາ, ທຳມະທີປະ ທຳມະສະລະນາ, ອະນັນຍະສະລະນາ. ໃຫ້ມີຕົນເປັນເກາະ, ມີຕົນເປັນທີ່ເພິ່ງ, ມີທຳເປັນເກາະ, ມີທຳເປັນທີ່ເພິ່ງ, ຢ່າມີສິ່ງອື່ນເປັນທີ່ເພິ່ງ. ໝາຍຄວາມວ່າ ເຮົາເພິ່ງຕົນເພິ່ງທຳ ຄືເພິ່ງກຳການກະທຳ, ເພິ່ງ ເບິ່ງຄວາມພາກພຽນພະຍາຍາມຂອງຕົວເຮົາເອງ. ອັນນີ້ພະພຸດທະສາສະໜາຊົງສອນຈັ່ງຊັ້ນ. ນັ້ນ ຖ້າເຮົາຊາວພຸດ ພວກເຮົາທັງຫຼາຍ ບໍ່ເດີນຕາມຮອຍພະພຸດທະເຈົ້າ, ພະສາສະໜາຈະເສື່ອມ. ນີ້ເລີ່ມຕົ້ນຕັ້ງແຕ່ເບິ່ງເອົາ ອອກຕົນຍາດໂຍມເຮົາທັງຫຼາຍ ວ່າຖ້າຍາມໃດເຮົາຈະບຳເພັນບຸນ ຈະທຳຄຸນງາມຄວາມດີ ແລ້ວໄປຫາຕັ້ງແຕ່ເລີກດີຍາມດີ ໄປຫາແຕ່ມື້ດີຈັ່ງຊີ້. ການທີ່ພວກເຮົາໄປມົວຕິດຫຼົງໄຫຼນຳແຕ່ເລີກດີຍາມດີ ມົວຕິດຫຼົງໄຫຼນຳແຕ່ມື້ດີຢູ່ຈັ່ງຊັ້ນ, ອັນນັ້ນຄືເຫດໃຫ້ພະສາສະໜາເສື່ອມນະ ເພາະວ່າຄົນຈະບໍ່ສົນໃຈທຳ. ພະພຸດທະເຈົ້າພະອົງຊົງສອນ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຮຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດຖັງ ບຣະມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ມະໂນກຳມັງ. ຄຳວ່າປະທັກຂິນັງ ກາຍະກຳມັງ ກຳທາງກາຍອັນເປັນປະທັກຂິນ, ກຳທາງວາຈາອັນເປັນປະທັກຂິນ, ກຳທາງມະໂນ ຫຼື ທາງໃຈອັນເປັນປະທັກຂິນ. ຄຳວ່າປະທັກຂິນໝາຍເຖິງທາງເບື້ອງຂວາ ຫຼື ກຳອັນດີ. ເມື່ອໃດທຳກຳດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ເມື່ອໃດປະພຶດສິ່ງທີ່ດີງາມປະເສີດ, ບຣະມະຈາຣີສຸ ປະພຶດສິ່ງທີ່ປະເສີດດີງາມ, ເມື່ອນັ້ນເຮົາຈະໄດ້ເລີກດີງາມດີ, ມົງຄຸນດີ, ສະຫວ່າງດີ. ອັນນີ້ພະພຸດທະເຈົ້າຊົງສອນ. ແຕ່ວ່າຖ້າຊາວພຸດເຮົາເຫອອກຈາກຫຼັກຄຳສອນຂອງພະພຸດທະເຈົ້າ, ເວລາຈະທຳຄຸນງາມຄວາມດີ ຖາມຫາແຕ່ເລີກແຕ່ຍາມຈັ່ງຊີ້, ນັ້ນຄືເຫດແຫ່ງຄວາມເສື່ອມຂອງພະສາສະໜາ. ຊາວພຸດເຮົາຕ້ອງທົບທວນຄືນ, ເວລາຈະທຳຄຸນຄວາມດີ ທຳໄດ້ທຸກເມື່ອທຸກຍາມ, ທຳດີຕ້ອງທຳຢູ່ຕະຫຼອດ, ຄວາມດີຕ້ອງທຳຢູ່ຕະຫຼອດ, ແຕ່ຄວາມຊົ່ວນີ້ຕ້ອງລະຕະຫຼອດນະ. ເພາະສະນັ້ນເດີນຕາມຮອຍຂອງຜູ້ທີ່ມີຄຸນຄວາມດີ ຄືພະພຸດທະເຈົ້າ, ພະທຳ, ພະສັງຄະເຈົ້າ. ການທີ່ພວກເຮົາເພິ່ງພະພຸດທະເຈົ້າ, ເພິ່ງພະທຳມະເຈົ້າ, ເພິ່ງພະສັງຄະເຈົ້າ, ບໍ່ແມ່ນວ່າເຮົາໄປເພິ່ງໃຫ້ເພິ່ນມາຊ່ອຍເດ້, ໃຫ້ຊ່ອຍບັນລຸທຳ, ໃຫ້ຊ່ອຍນັ້ນ, ໃຫ້ຊ່ອຍນີ້, ໄປໃຫ້ເພິ່ນມາຊ່ອຍດົນບັນດານນັ້ນ, ດົນບັນດານນີ້ໃຫ້ ແລ້ວຕົວນັ້ນລະໄປກັນໃຫຍ່ເດ້. ການເພິ່ງພະພຸດທະເຈົ້າ, ເພິ່ງພະທຳມະເຈົ້າ, ເພິ່ງພະສັງຄະເຈົ້າ, ເພິ່ງຄຳສອນ, ເພິ່ງແບບຢ່າງ, ເອົາເພິ່ນເປັນແບບຢ່າງ. ຢ່າງພະພຸດທະເຈົ້າຂອງພວກເຮົາເປັນມະນຸດ, ພາກພຽນພະຍາຍາມບຳເພັນບາລະມີ ອົບຮົມຕົນເອງ ຈົນບາລະມີສົມບູນແລ້ວ ໄດ້ຕັດສະຮູ້ພະສຳມາສຳໂພທິຍານ. ເມື່ອຕັດສະຮູ້ພະສຳມາສຳໂພທິຍານນັ້ນ ສຸດຍອດແຫ່ງຄວາມເປັນບຸລຸດ, ຄວາມເປັນມະນຸດ, ແມ່ນແຕ່ເທວະດາ ພະອິນພະພົມກໍຍັງໄດ້ສັກກາລະບູຊາ. ນັ້ນຄືພະສຳມາສຳພຸດທະເຈົ້າເປັນຜູ້ນຳໜ້າພາທາງ. ຕໍ່ມາພະທຳຄຳສັ່ງສອນຂອງພະອົງ ກໍເຮັດໃຫ້ຜູ້ປະພຶດປະຕິບັດຕາມ ຈາກຄົນຊົ່ວເປັນຄົນດີ, ຈາກຄົນດີເປັນຄົນດີຍິ່ງໆຂຶ້ນໄປ, ຈາກຄົນດີຫຼາຍຈົນເປັນຄົນປະເສີດ, ເອີ້ນວ່າພະອະລິຍະເຈົ້າ. ທຳຂອງພະອົງເຮັດໃຫ້ຫຼຸດພົ້ນຈາກຄວາມທຸກໃນວັດຕະສົງສານ. ນີ້ ເພິ່ງທຳກໍຄືເອົາທຳມາປະພຶດປະຕິບັດ. ທີນີ້ເພິ່ງພະສົງເປັນຈັ່ງໃດ? ພະສົງ ພະອະລິຍະສົງທັງຫຼາຍ ເພິ່ນກໍເປັນມະນຸດ ເປັນບຸກຄົນ ແຕ່ວ່າຝຶກຝົນອົບຮົມຕົນຕາມທຳຄຳສັ່ງສອນຂອງພະພຸດທະເຈົ້າ ຕາມແບບຂອງພະພຸດທະເຈົ້າ ຈຶ່ງເຖິງເຊິ່ງພາວະແບບດຽວກັບພະພຸດທະເຈົ້າ. ພະພຸດທະເຈົ້າຝຶກຝົນພັດທະນາອົບຮົມຕົນເອງຈົນເຖິງພາວະອັນໜຶ່ງ ເພິ່ນເອີ້ນວ່າພາວະພຸດທະພາວະ ຄືຄວາມສະອາດ ສະຫວ່າງ ສະຫງົບ ສັນຕິ. ອັນນີ້ແລ້ວເພິ່ນຈຶ່ງເອົາທຳ ເອົາສິ່ງທີ່ເພິ່ນຕັດສະຮູ້ ພາວະແຫ່ງຄວາມສະອາດ ສະຫວ່າງ ສະຫງົບ ສັນຕິນັ້ນ ມາສະແດງໃຫ້ໝູ່ຊົນທັງຫຼາຍ. ຄຳທີ່ເພິ່ນເອົາມາສະແດງນັ້ນເອີ້ນວ່າພະທຳ. ທີນີ້ຜູ້ປະຕິບັດຕາມ ຈະເປັນພະສົງກໍດີ ຄາລະວາດກໍດີ ປະຕິບັດຕາມຄຳສອນຂອງເພິ່ນນັ້ນ ແລ້ວເຂົ້າເຖິງພາວະອັນດຽວກັນກັບພະພຸດທະເຈົ້າ ຄືສະອາດ ສະຫວ່າງ ສະຫງົບ ສັນຕິ. ນັ້ນເອີ້ນວ່າພະອະລິຍະສົງ ແປວ່າໝູ່ອັນປະເສີດ ໝູ່ຄົນອັນປະເສີດ. ພວກເຮົາເມື່ອໃດປະຕິບັດຕາມທຳຄຳສັ່ງສອນຂອງພະພຸດທະເຈົ້າ ແລ້ວເຮົາກໍຈະເຂົ້າສູ່ສະພາວະນັ້ນ. ອັນນັ້ນນະຄືການເພິ່ງພະລັດຕະນະໄຕ ໃນຄວາມໝາຍຂອງພະພຸດທະສາສະໜາ. ຖ້າໄປເພິ່ງວ່າ ໂອ້ຍ ໃຫ້ເພິ່ນມາບັນດົນບັນດານນັ້ນໃຫ້ນີ້ລະ ໄປກັນໃຫຍ່ແລ້ວເດ້ ອັນນັ້ນ ບໍ່ເຂົ້າໃນຮອຍຂອງຄຳສອນຂອງພະພຸດທະເຈົ້າເດີ ອອກຕົນຍາດໂຍມທັງຫຼາຍ. ເພາະສະນັ້ນ ພະພຸດທະສາສະໜານີ້ສອນເລື່ອງກຳ ເລື່ອງການກະທຳ. ທີນີ້ສອນເລື່ອງກຳ ເລື່ອງການກະທຳແລ້ວ ຍັງສອນອີກວ່າຕ້ອງກະທຳນີ້ແຫຼະ. ກິລິຍາວາທີນັ້ນແປວ່າຕ້ອງກະທຳ. ຖ້າຢາກໄດ້ສິ່ງທີ່ດີທີ່ງາມ ຖ້າຢາກໄດ້ສິ່ງທີ່ປະເສີດ ກໍຕ້ອງສ້າງເຫດ ກະທຳເຫດໃນສິ່ງທີ່ປະເສີດດີງາມ. ຖ້າບໍ່ຢາກພໍ້ຄວາມທຸກ ກໍຫຼີກເວັ້ນເຫດອັນທີ່ກໍ່ໃຫ້ເກີດຄວາມທຸກ. ຫຼັງຈາກນັ້ນ ໃນເມື່ອກະທຳເອົານີ້ ບາງອັນມັນກໍສຳເລັດຊ້າ ບາງອັນມັນກໍສຳເລັດໄວ ບາງອັນກໍເກີດຄວາມກຽດຄ້ານ ເຊິ່ງເປັນກິເລດ ຈຶ່ງຕ້ອງເປັນວິລິຍະວາທີ. ຕ້ອງກະທຳດ້ວຍຄວາມພາກພຽນພະຍາຍາມ. ທີນີ້ວິລິຍະວາທີເຫຼົ່ານັ້ນຕ້ອງປະກອບໄປດ້ວຍປັນຍາວິຖີ ຄືເປັນໄປຕາມລະບົບຄັນລອງຂອງປັນຍາ. ເມື່ອໃດກະທຳກຳດ້ວຍວິລິຍະ ແລະ ເປັນໄປຕາມປັນຍາວິຖີ, ຜົນກໍຈະສຳເລັດຈາກທຳມະດາເຖິງຂັ້ນສູງ, ຈາກຂັ້ນສູງເຖິງປະເສີດ, ເໝືອນພະອະລິຍະເຈົ້າທັງຫຼາຍ ເພິ່ນພາກັນເຮັດ ພາກັນກະທຳ. ອັນນີ້ເຮົາ ອັນທີໜຶ່ງ ເຮົາເດີນຕາມຄົນດີ ຮອຍຄົນດີທີ່ນຳໜ້າ. ຕໍ່ມານີ້ໄດ້ແກ່ການເຮົາເດີນຕາມພໍ່ແມ່ຄູບາອາຈານ ທີ່ເພິ່ນສັ່ງເພິ່ນສອນ, ຄຳສອນຂອງມານດາບິດາ ໃນສິ່ງທີ່ດີ ສິ່ງທີ່ງາມນັ້ນນະ. ນີ້ ອັນທີສອງ ບັດນີ້ນະ, ອັນທີສອງນີ້ ເພິ່ນວ່າບໍ່ໃຫ້ເປັນຄົນອະກະຕັນຍູ. ມືເຄີຍລຽບ ມືເຄີຍສຸມນັ້ນຢ່າເຜົາ. ໂຕນີ້ລະໝາຍເຖິງໃຫ້ມີຄວາມກະຕັນຍູກະຕະເວທີຕໍ່ຜູ້ມີຄຸນ. ສາທຸຊົນຄົນດີນີ້ຈະມີຄວາມກະຕັນຍູກະຕະເວທີ. ປາດບັນດິດທາງພະພຸດທະສາສະໜາ ເພິ່ນຜູກຄຳຕົວໜຶ່ງຂຶ້ນມາຕາມຄຳສອນຂອງພະພຸດທະເຈົ້າ. ເພິ່ນວ່າ ນິມິດຕັງ ສາທຸຮູປານັງ ກະຕັນຍູກະຕະເວທິຕາ. ແປຄວາມວ່າ ຄວາມກະຕັນຍູກະຕະເວທີເປັນເຄື່ອງໝາຍຂອງຄົນດີ. ອັນນີ້ເປັນຄຳຂອງປາດເດີ ຂອງປາດພະສົງນີ້ແຫຼະ. ເພິ່ນເປັນຜູ້ແຕ່ງຄຳນີ້ຂຶ້ນມາ ກໍເພິ່ນເອົາຈາກຄຳສອນຂອງພະພຸດທະເຈົ້າຂອງເຮົາ ທີ່ຊົງສອນເຖິງຄວາມກະຕັນຍູກະຕະເວທີ ວ່າບຸກຄົນຫາໄດ້ຍາກສອງປະການ, ໜຶ່ງ ບຸບພະກາລີ ຜູ້ມີອຸປະກາລະຄຸນກ່ອນ ໄດ້ແກ່ພະພຸດທະເຈົ້າ, ພະທຳ, ພະສັງຄະເຈົ້າ, ມານດາບິດາ, ຄູບາອາຈານ ແລະກໍກະຕັນຍູກະຕະເວທີໄດ້ແກ່ຜູ້ທີ່ສຳນຶກຮູ້ບຸນຄຸນ ແລະ ຕອບແທນບຸນຄຸນ. ອັນນີ້ບຸກຄົນເຫຼົ່ານີ້ຫາຍາກ ຍາກ ແລ້ວພະອົງກໍຊົງສະແດງເລື່ອງຄວາມກະຕັນຍູກະຕະເວທີໄວ້ເປັນອະເນກປະລິຍາຍ. ປາດບັນດິດທາງພຸດທະສາສະໜາຈຶ່ງແຕ່ງວ່າ ຄວາມເປັນຄົນກະຕັນຍູກະຕະເວທີນັ້ນເປັນເຄື່ອງໝາຍຂອງຄົນດີ. ຢາກຮູ້ວ່າຄົນດີເບິ່ງທີ່ຄວາມກະຕັນຍູກະຕະເວທີ. ຄວາມກະຕັນຍູກະຕະເວທີນີ້ເປັນເຄື່ອງໝາຍຂອງຄົນດີ. ເຮົາຢາກຮູ້ວ່າລູກສິດທີ່ດີຂອງຄູບາອາຈານ ຄືລູກສິດທີ່ມີຄວາມກະຕັນຍູກະຕະເວທີ, ລູກທີ່ດີຂອງພໍ່ແມ່ ຄືລູກກະຕັນຍູກະຕະເວທີ, ພົນລະເມືອງທີ່ດີຂອງຊາດ ຄືພົນລະເມືອງທີ່ກະຕັນຍູກະຕະເວທີຕໍ່ພື້ນແຜ່ນດິນ. ຜູ້ປົກຄອງທີ່ເປັນຄົນດີ ຄືຜູ້ປົກຄອງມີຄວາມກະຕັນຍູກະຕະເວທີຕໍ່ເຈດຕະນາລົມຂອງບັນພະບຸລຸດ ຂອງບຸລະພາຈານ ທີ່ນຳພາປະພຶດຮັກສາພື້ນແຜ່ນດິນປະເທດຊາດມາ. ອັນນີ້ເຮົາເບິ່ງຄວາມໝາຍຂອງຄົນດີຢູ່ບັດນີ້ ເພິ່ນຈະວ່າ ມືທີ່ເຄີຍລ້ຽງມາ ຈົ່ງຢ່າເຜົາ. ນີ້ໄດ້ແກ່ຄວາມກະຕັນຍູກະຕະເວທີຕໍ່ຜູ້ມີຄຸນ. ຕໍ່ມາ ຢ່າທຳຮ້າຍມິດສະຫາຍ ເພື່ອນພ້ອງມິດສະຫາຍ. ນີ້ ມິດສະຫາຍນີ້ເປັນພາສາບາລີ ມີຄວາມໝາຍເລິກເຊິ່ງເລີຍ. ມິດສະຫາຍ ມິດຕະນະ ຖ້າເອີ້ນວ່າເປັນພາສາລາວ ມິດຕະ ເມດຕາ ໄມຕີ. ຕົວນີ້ເປັນຄວາມໝາຍອັນດຽວກັນ. ມິດຕະກໍດີ ເມດຕາກໍດີ ໄມຕີນະເປັນອັນນັ້ນ ເປັນອັນນັ້ນ ເປັນພາສາສັນສະກິດ. ມິດຕະ ເມດຕາ ເປັນພາສາບາລີ ແປວ່າຫຍັງ? ແປວ່າຄວາມຮັກ ຄວາມປາດຖະໜາດີ. ຄວາມໝາຍຂອງຄຳວ່າມິດ ຂອງຄຳວ່າສະຫາຍນີ້ ໝາຍເຖິງຜູ້ທີ່ຮ່ວມອຸດົມການໄປດ້ວຍກັນ ດ້ວຍຄວາມຮັກຄວາມປາດຖະໜາດີ. ເພາະສະນັ້ນ ການນຳພາກລັດເພິ່ນຈຶ່ງເອົາມາໃຊ້ ຮ້ອງຮຽກກັນຢູ່ໃນຄະນະພັກເພິ່ນ ສະຫາຍ ສະຫາຍນັ້ນ ສະຫາຍນີ້ນະ ແປວ່າຜູ້ມີອຸດົມການຮ່ວມກັນ ອຸດົມການໄປດ້ວຍກັນ ຄືມີອຸດົມການທີ່ຮັກປະເທດຊາດບ້ານເມືອງ ຢາກຊ່ວຍເຫຼືອຊາດບ້ານເມືອງ ປະຊາຊົນໃຫ້ຈະເລີນສຸກກ້າວໜ້າ. ເພາະສະນັ້ນ ມິດສະຫາຍນີ້ເປັນສິ່ງສຳຄັນໃນທາງພະພຸດທະສາສະໜາ. ທີນີ້ມິດສະຫາຍນີ້ມັນກໍຍັງມີມິດປອມ ມິດທຽມອີກເດ້. ມິດທຽມ ມິດແທ້. ມິດທຽມກໍມີຫຼາຍປະການ ເຖິງຫົກປະການ ພະພຸດທະເຈົ້າຊົງຂະຫຍາຍໄວ້. ນັບຕັ້ງແຕ່ມິດປະຈົບປະແຈງ ມິດຫົວປະຈົບ ມິດກອກລອກ ມິດອີ່ຫຍັງ ເພິ່ນມີແຈກໄວ້ຫົກປະການ ແລ້ວກໍມິດແທ້ອີກ ມິດຮ່ວມສຸກ ມິດຮ່ວມທຸກ. ເຮົາໄປເບິ່ງຢູ່ໃນສິງຄາລະກະສູດ ທີຄະນິກາຍປະຕິກະວັກ ເຫຼັ້ມທີ 11 ພະໄຕປິດົກ ເຮົາກໍຈະເຫັນນະ ທີ່ພະອົງຊົງສະແດງໄວ້ລະອຽດ ແລ້ວກໍມີອັດຖະກະຖາເພິ່ນອະທິບາຍລະອຽດອີກເນາະ. ທີນີ້ ມິດສະຫາຍນີ້ ຢ່າທຳຮ້າຍມິດ. ອັນນີ້ກໍສົ່ງໄປເຖິງຄວາມກະຕັນຍູກະຕະເວທີເນາະ. ເຮົາເຄີຍໄດ້ຟັງໃນມຸງຄຸນສູດຂອງຄູບາອາຈານ ເຮົາເຄີຍສູດຢູ່ເນາະ ສູດມຸງຄຸນ. ໃນມຸງຄຸນສູດ ໃນວັກທີ 4 ມາຕາປິຕຸອຸປັດຖານັງ ໝາຍເຖິງການລ້ຽງມານດາບິດາໃຫ້ເປັນສຸກ. ອັນນີ້ເປັນຄວາມກະຕັນຍູກະຕະເວທີ ນີ້ເປັນມຸງຄຸນ ແຕ່ວ່າສູງຂຶ້ນໄປອີກ ໃນວັກທີ 4 ນີ້ ເອົາວ່າວັກທີ 5 ເປັນທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງຄະໂຫ. ອັນນີ້ວັກທີ 5 ວັກທີ 6 ບັດນີ້ ອາລະຕີ ວິລະຕີ ປາປາ ມັດສະປານາຈະ ສັນຍະໂມ ອັບປະມາໂທຈະ ທຳເມສຸ. ແລ້ວບັດນີ້ວັກທີ 7 ຄາລະໂວຈະ ນິວາໂຕຈະ ສັນຕຸດຖີຈະ ກະຕັນຍູຕາ. ນີ້ວັກທີ 7 ມັນຈະມີຕົວໜຶ່ງ ຍາດໂຍມ ສູດໄດ້ຢູ່ຕິພຸດເນາະ. ວັກທີ 7 ວ່າ ກະຕັນຍູຕາ ກາເລນະ ທຳມະສະວະນັງ. ເປັນຫຍັງຈຶ່ງມີວ່າມີກະຕັນຍູຕາໃນວັກທີ 7 ເຊິ່ງເປັນຂັ້ນທີ່ສູງກວ່າມາຕາປິຕຸອຸປະທານັງ. ມາຕາປິຕຸອຸປະທານັງ ແປວ່າມຸງຄຸນນີ້ມັນຈະມີເປັນຫຼັກເປັນຫຼັກຢູ່ 38 ມຸງຄຸນ 38 ແລ້ວບັດນີ້ໃນແຕ່ລະວັກມັນຈະມີຢູ່ ຢ່າງວັກທີ 1 ອະເສວະນາຈະພາລານັງ ເວັ້ນຈາກຄົນຊົ່ວຄົນພານ ນີ້ເປັນຂັ້ນທີໜຶ່ງ. ປັນດິຕານັນຈະເສວະນາ ຄົບແຕ່ປາດບັນດິດຄົນດີ ເປັນຂັ້ນທີສອງ. ບູຊາບຸກຄົນທີ່ຄວນບູຊາ ເປັນຂັ້ນທີສາມ ໃນວັກທີໜຶ່ງ. ແລ້ວກໍຈະມີວັກທີສອງ ວັກທີສາມ ວັກທີສີ່ ແລ້ວກໍມີແຕ່ລະຂັ້ນ. ແຕ່ໃນວັກທີເຈັດນີ້ ເພິ່ນວ່າກະຕັນຍູຕາ ຄາລະໂວຈະ ເປັນຜູ້ມີຄວາມເຄົາລົບ, ນິວະໂຕຈະ ເປັນຜູ້ອ່ອນນ້ອມ ບໍ່ເປັນຜູ້ພັດໄປແຂງເໝືອນກັນກັບລົມ. ວາຕະແປວ່າຫຍັງ? ວາຕະແປວ່າລົມ. ລົມມັນພັດນີ້ມັນເປັນຈັ່ງໃດ? ລົມແຮງ ຊັດໄປທາງໃດນີ້ ໝຸ່ນປຸ້ຍໆຄືກັນເດ້ເນາະ. ນິວາໂຕ ແປວ່າເປັນຜູ້ບໍ່ແຂງກະດ້າງ ກໍຄືເປັນຜູ້ອ່ອນໂຍນ. ນິວາໂຕຈະ ສັນຕຸດຖີຈະ ເປັນຜູ້ຮູ້ສັນໂດດ. ກະຕັນຍູຕາ ເປັນຜູ້ກະຕັນຍູ. ໃນຄວາມໝາຍຕົວນີ້ໝາຍເຖິງອີ່ຫຍັງ? ໝາຍເຖິງການຮູ້ຄຸນຄວາມດີ. ຕົວນີ້ເປັນຂອງທີ່ກະທຳໄດ້ຍາກນະ. ຄົນເຮົານີ້ ເຮົາໄປສອນກັນນີ້ວ່າ ຄົນໃດທີ່ມີບຸນຄຸນຕໍ່ຕົນ ຄວນກະຕັນຍູກະຕະເວທີ. ອັນນີ້ເຮົາຍັງເຮັດຍາກ ແລະ ບາງຄົນນີ້ມີຄຸນ ຄົນອື່ນເຂົາເຮັດຄຸນຄວາມດີຕໍ່ຕົນເອງແລ້ວ ຊິສຳນຶກຮູ້ບຸນຄຸນ ຕອບແທນບຸນຄຸນນີ້ຍັງເຮັດບໍ່ໄດ້ເລີຍນະ. ຂະໜາດເຮັດຕໍ່ຜູ້ມີຄຸນຕົວເອງຍັງເຮັດຍາກ. ທີນີ້ມັນສູງຂຶ້ນມາກວ່ານັ້ນ ຄວາມຮູ້ຄຸນຄວາມດີ ໄດ້ແກ່ການສຳນຶກຮູ້ຄຸນຄວາມດີທີ່ຜູ້ອື່ນກະທຳ. ເຖິງເຂົາຄົນນັ້ນເຂົາເປັນຄົນດີ ມີສິນມີທຳ ເຮັດຄຸນຄວາມດີຕໍ່ສັງຄົມ ເຮັດຄຸນຄວາມດີຕໍ່ຊາດ ຕໍ່ບ້ານ ຕໍ່ເມືອງ ເຂົາບໍ່ມີຄວາມດີ ເຂົາບໍ່ໄດ້ເຮັດໃຫ້ເຮົາອັນໃດເລີຍ ແຕ່ວ່າເຫັນຄຸນຄວາມດີຂອງເຂົາ ວ່າຄົນຄົນນີ້ເປັນຄົນດີ ເປັນຄົນໜ້າສັນລະເສີນ ສ້າງປະໂຫຍດສຸກໃຫ້ແກ່ບ້ານແກ່ເມືອງ ໃຫ້ແກ່ໂລກ. ອັນນັ້ນມັນເປັນໃນຂັ້ນຂອງພົມວິຫານ ເປັນມຸທິຕາ ຄືຄວາມຍິນດີໃນຄວາມດີຂອງຜູ້ອື່ນ. ນີ້ມັນເປັນທຳຂັ້ນສູງ ສູງກວ່າການລ້ຽງມານດາບິດາດ້ວຍຄວາມກະຕັນຍູກະຕະເວທີ. ເພາະສະນັ້ນໃນຄວາມໝາຍຕົວນີ້ເວົ້າວ່າ ຢ່າທຳຮ້າຍມິດ ໝາຍເຖິງໝູ່ຄູ່ເພື່ອນມິດສະຫາຍທີ່ດີທີ່ງາມ ຢ່າທຳຮ້າຍກັນນະ ໄດ້ແກ່ຄວາມຊື່ສັດກະຕັນຍູຕໍ່ກັນ. ພະຜູ້ມີພະພາກເຈົ້າພະອົງຊົງຕັດວ່າ ບຸກຄົນໃດນອນຢູ່ໃຕ້ກ້ອມຮົ່ມເງົາຂອງຕົ້ນໄມ້ໃດ ບໍ່ເພິ່ງພັກອີງກ້ານສາຂາຂອງຕົ້ນໄມ້ນັ້ນ ເພາະການກະທຳຢ່າງນັ້ນເປັນການທຳຮ້າຍມິດ. ເບິ່ງແດ່ນະ ຂະໜາດບໍ່ແມ່ນຕັ້ງແຕ່ວ່າສັດຄົນເດ້ ແມ່ນຕັ້ງແຕ່ທຳມະຊາດ ຄວນກະຕັນຍູຕໍ່ຄຸນທຳມະຊາດ. ພວກເຮົາອາໄສທຳມະຊາດ ອາໄສປ່າດົງພົງໄພ ອາໄສຕົ້ນໄມ້ຢູ່ນັ້ນນະ ຈຶ່ງດຳລົງຊີວິດຢູ່ເປັນສຸກ ກໍຄວນກະຕັນຍູກະຕະເວທີ. ດຽວນີ້ລະ ຕົ້ນໄມ້ໃຫຍ່ເທົ່າໃດແຮ່ງຫັກ ຫ້ຳເອົາ ຫ້ຳເອົາ ຈົນແປດເຕີດໆ ຄົນໃດກໍໄດ້ ຮ້ອນອີ່ລະເພິ່ນວ່າ ຄືແມ່ນບໍ່? ກາງຄືນບໍ່ຕ້ອງຕໍ່ໜາວ ກາງເວັນບໍ່ຕ້ອງຕໍ່ຮ້ອນ. ມັນເປັນຫຍັງນະ? ທຳມະຊາດມັນເບິດໄປ. ຈັ່ງໃດກໍນ້ຳ ຝົນຕົກໜ້ອຍດຽວລະ ມັນຖ້ວມແມ່ນບໍ່ລະ? ຖ້ວມແລ້ວພັດເຮືອນຊານ ພັດໄຮ່ພັດນາໄປເບິດ ແລ້ວກໍແຫ້ງເຕີດໆ ບາດນີ້ ຈັກມັນຊິສັງ. ອັນນັ້ນເພາະທຳລາຍທຳມະຊາດ ເໝືອນພວກເຮົາທຳຮ້າຍມິດນະ. ມິດສະຫາຍນີ້ກໍຢ່າສູ່ໄດ້ທຳຮ້າຍ ຢ່າສູ່ໄດ້ ປະທຸດສະຮ້າຍມິດ. ຜູ້ປະທຸດສະຮ້າຍມິດ ຊື່ວ່າເປັນຄົນບາບໂດຍແທ້. ຜູ້ທີ່ທຳຮ້າຍມິດ ອັນໃດເປັນສາກຸນະລັດທຳ. ທີນີ້ເອົາ ເວລາເຮົາຫຼວງເລີຍມາເຖິງ 30-40 ນາທີແລ້ວ ເອົາມາເຂົ້າຕົວນີ້ກ່ອນບັດນີ້. ເອົາ ພິກຂຸພາວະທຳ ພິກຂຸພາວະທຳ ຍາດໂຍມເຮົາ ພະສົງອົງຄະເຈົ້າເຮົາ ອົງພະສຳມາສຳພຸດທະເຈົ້າ ພະອົງຊົງຕັດຈັ່ງຊີ້ ພື້ນຖານຂອງຄຳວ່າພິກຂຸ ພິກຂຸແປໂດຍຄວາມໝາຍແປວ່າຜູ້ຂໍ. ເປັນຫຍັງຈັ່ງວ່າຜູ້ຂໍ? ເພາະເຮົາອາໄສທ່ຽວບິນທະບາດລ້ຽງຊີວິດເດີ. ທີນີ້ແປໂດຍຄວາມໝາຍໂດຍອັດ ແປວ່າຜູ້ເຫັນໄພໃນວັດຕະສົງສານ. ຄັນຜູ້ໃດເຫັນໄພໃນວັດຕະສົງສານ ຜູ້ນັ້ນຊື່ວ່າເປັນພິກຂຸ. ໄພໃນວັດຕະສົງສານນີ້ຄືອັນໃດ? ໄພຄືຄວາມເກີດ, ຄວາມແກ່, ຄວາມເຈັບ ແລະ ຄວາມຕາຍ. ອັນນີ້ໄພໃຫຍ່ເດ້. ລູກເນນເຫັນຢູ່ບໍ່ ໄພວັດຕະສົງສານ? ມີອີ່ຫຍັງແດ່ໄພໃນວັດຕະສົງສານ? ບອກ ໄພໃນວັດຕະສົງສານມີອີ່ຫຍັງ? ນະ ໄພໃຫຍ່ຄືຄວາມເກີດ, ຄວາມແກ່, ຄວາມເຈັບ ແລະ ຄວາມຕາຍ. ການເກີດ, ການແກ່, ການເຈັບ, ການຕາຍນີ້ໄພໃຫຍ່ເລີຍເດ້. ຂະໜາດວ່າໄປເກີດຢູ່ໃນຊັ້ນພົມວິເສດ ກໍຍັງບໍ່ພົ້ນຈາກຄວາມຕາຍ. ນັ້ນກໍຕ້ອງໄດ້ຈຸຕິເມື່ອໝົດອຳນາດຂອງຊາດ, ໝົດອຳນາດຂອງອະເນນຊາສັງຂານ ແລະ ຈຸຕິຈາກພົມມະໂລກອັນວິເສດ ໄປຕາມກຳໄດ້ຄືກັນ. ເພາະສະນັ້ນ ວັດຕະສົງສານນີ້ມັນມີໄພຫຼາຍ. ເພິ່ນຈຶ່ງຊົງສະແດງພິກຂຸພາວະໄວ້ດັ່ງນີ້ ຫັດຖະສັນຍະໂຕ ປາທະສັນຍະໂຕ ວາຈາຍະສັນຍະໂຕ ສັນຍັດຕັດຕະໂມ ອັດສັດຕະລະໂຕ ສະມາຫິໂຕ ເອໂກ ສັນຕຸດຖິໂຕ ຕະມາຫຸ ພິກຂຸ. ແປຄວາມວ່າ ປາດບັນດິດ ໝາຍເຖິງພະພຸດທະເຈົ້າກໍດີ ພະອະລິຍະເຈົ້າທັງຫຼາຍກໍດີ ກ່າວວ່າ ຜູ້ໃດສຳລວມມືໄວ້ດ້ວຍດີເດີ ສຳລວມຕີນໄວ້ດ້ວຍດີ ສຳລວມວາຈາໄວ້ດ້ວຍດີ ນະ ສຳລວມຕົນໄວ້ດ້ວຍດີ ສັນຍັດຕັດຕະໂມ ແປວ່າສຳລວມຕົນໄວ້ດ້ວຍດີ ອັດສັດຕະລະໂຕ ມີຄວາມຍິນດີໃນທຳອັນເປັນໄປໃນພາຍໃນ ສະມາຫິໂຕ ມີຈິດຕັ້ງໝັ້ນ ເອໂກ ເປັນຜູ້ຢູ່ໂດດດ່ຽວໄດ້ ນັ້ນ ສັນຕຸດຖິໂຕ ເປັນຜູ້ມີຄວາມສັນໂດດ ຕະມາຫຸ ພິກຂຸ ອັນນີ້ເອີ້ນວ່າພະພິກຂຸເດ້. ເຮົາຈະເບິ່ງວ່າຜູ້ໃດເປັນພິກຂຸ ແລ້ວມາເບິ່ງຢູ່ບ່ອນນີ້ ນັ້ນ ມີກາຍສະຫງົບ ວາຈາສະຫງົບ ສຳລວມມື ສຳລວມປາກ ສຳລວມຕີນ ສຳລວມມືເປັນຈັ່ງໃດ? ມີຄວາມສະຫງົບກາຍ ບໍ່ຄະນອງຕີນ ບໍ່ຄະນອງມືເດີ ຄັນຍັງຄະນອງຕີນ ຄະນອງມືຢູ່ເລີຍ ບໍ່ແມ່ນຈົວເດ້ ມັນເປັນເຈຍເດ້ບັດນີ້. ຕ້ອງບໍ່ຄະນອງຕີນ ບໍ່ຄະນອງມື ບໍ່ຄະນອງວາຈາ. ວາຈານີ້ກະເວົ້າຈາມີຄວາມສຳລວມ ແລ້ວກໍມີຄວາມສຳລວມຕົນໄວ້ດ້ວຍດີ ມີຄວາມຍິນດີໃນທຳອັນເປັນໄປນັ້ນ. ອັນໂຕສຳລວມກາຍ ສຳລວມວາຈາ ສຳລວມມື ສຳລວມຕີນ ສຳລວມຕົນ ໂຕນີ້ນະເປັນສິນ ເປັນສິນ ຈັດເປັນສິນ ເປັນສີລະສິກຂາ ຢູ່ໃນໄຕສິກຂາ. ພໍເຮົາບວດມາແລ້ວ ອອກຕົນຍາດໂຍມກໍດີ ຜູ້ບວດກໍດີ ຕ້ອງໄດ້ປະຕິບັດຕາມໄຕສິກຂາ ຄືສີນ ສະມາທິ ປັນຍາ ຫຼື ອະທິສີລະສິກຂາ ອະທິຈິດຕະສິກຂາ ອະທິປັນຍາສິກຂາ. ການສຳລວມມື ສຳລວມຕີນ ສຳລວມປາກ ສຳລວມຕົນໄວ້ດ້ວຍດີ ອັນນັ້ນເປັນອະທິສິກຂາ ອະທິສີລະສິກຂາ ຄືການສຶກສາອົບຮົມໃນອະທິສິນ. ຕໍ່ມາບັດນີ້ ອັດສັດຕະລະໂຕ ສະມາຫິໂຕ ເປັນຜູ້ມີຄວາມຍິນດີໃນທຳອັນເປັນພາຍໃນ ມີຈິດອັນຕັ້ງໝັ້ນ. ຕົວນີ້ເປັນອະທິຈິດຕະສິກຂາ ຫຼື ເປັນສະມາທິ ສີນ ສະມາທິ ປັນຍາ. ສະມາທິນີ້ຄືຄວາມຕັ້ງໃຈໝັ້ນ. ອັນນີ້ຕ້ອງໄດ້ຝຶກ ຕ້ອງໄດ້ຫັດ ຕ້ອງໄດ້ພັດທະນາຕົນເດ້ນະ. ຄົນເຮົາຄັນຈິດມີຄວາມຍິນດີໃນທຳອັນເປັນພາຍໃນ, ຈິດຕັ້ງໝັ້ນດ້ວຍດີ, ກາຍມັນກໍຈະສຳລວມດີ, ວາຈາກໍຈະສຳລວມດີ, ກໍຈະສຳລວມຕົນໄວ້ດ້ວຍດີ. ຖ້າຈິດບໍ່ມີຄຸນທຳພາຍໃນ, ຈິດບໍ່ເປັນສະມາທິພາຍໃນ, ກາຍພາຍນອກກໍຄຶກຄະນອງ ແມ່ນບໍ່? ນະ. ທີນີ້ຕໍ່ມາບັດນີ້ ເອໂກ ການເປັນຜູ້ຢູ່ສັນໂດດ, ຢູ່ຄົນດຽວໄດ້, ຢູ່ໂດດດ່ຽວໄດ້. ເອໂກ ຢູ່ໂດດດ່ຽວໄດ້. ສັນຕຸດສິໂຕ ເປັນຜູ້ຢູ່ສັນໂດດ. ຄົນທີ່ ຫຼືວ່າພະທີ່ຈັກຢູ່ສັນໂດດໄດ້ ອອກຕົນຍາດໂຍມທີ່ປະພຶດທຳຢູ່ສັນໂດດໄດ້ ຢູ່ໂດດດ່ຽວໄດ້ ຄົນນັ້ນຕ້ອງຢູ່ດ້ວຍປັນຍາ ຈຶ່ງຈະຢູ່ຢ່າງມີຄວາມສຸກໄດ້ເດ້. ຖ້າບໍ່ຢູ່ດ້ວຍປັນຍາ ບໍ່ໄດ້ອົບຮົມປັນຍາຕົນ ຢູ່ຜູ້ດຽວນີ້ ຢູ່ຜູ້ດຽວກໍໄປເປັນໂລກຊຶມເສົ້າເທົ່ານັ້ນແຫຼະ ແມ່ນບໍ່? ໂລກລຸກສັງຄົມ ອັນນັ້ນບໍ່ແມ່ນແລ້ວເດ້ ນັ້ນເດ້. ຄວາມໝາຍວ່າເອໂກ ຢູ່ໂດດດ່ຽວໄດ້ ໝາຍເຖິງຢູ່ດ້ວຍປັນຍາ, ຢູ່ດ້ວຍປັນຍາ ຮູ້ເຫັນຕາມເປັນຈິງ, ຮູ້ເຫັນຕາມສະພາວະຂອງສັງຂາລະທຳທັງຫຼາຍ ຕາມທີ່ເປັນຈິງ. ເຫັນສັບພະສິ່ງ ສະພາວະສິ່ງທັງຫຼາຍເປັນອະນິດຈັງ ທຸກຂັງ ອະນັດຕາ ຈຶ່ງເປັນຜູ້ຢູ່ໂດດດ່ຽວໄດ້. ແລະ ຄວາມໝາຍອັນທີສອງ ໝາຍເຖິງຄຳວ່າຢູ່ໂດດດ່ຽວ ໝາຍເຖິງຢູ່ດ້ວຍທຳ. ອັນນີ້ເພິ່ນເວົ້າເຖິງພະອະລະຫັນໂດຍສະເພາະ ຄວາມໝາຍອັນສູງສຸດ. ຄົນໂດຍທົ່ວໄປ ປຸຖຸຊົນກໍດີ ແມ່ນແຕ່ພະອະລິຍະເຈົ້າທີ່ລະດັບໂສດາບັນນີ້ ກໍຍັງເປັນຜູ້ຢູ່ສອງ. ມີແຕ່ພະອະລະຫັນເທົ່ານັ້ນຜູ້ຢູ່ໂດດດ່ຽວ. ຜູ້ຢູ່ສອງຈັ່ງໃດ? ສອງກັບກິເລດ. ເຮົານັ່ງຢູ່ຜູ້ດຽວໃນປ່ານີ້ແຫຼະ ແຕ່ວ່າໝູ່ມັນຫຼາຍຄືຫຍັງນີ້ ແມ່ນບໍ່ລະ? ກິເລດພັນຫ້າ ຕັນຫາຮ້ອຍແປດ. ອັນນັ້ນນະເພິ່ນວ່າບໍ່ຢູ່ຜູ້ດຽວ. ຜູ້ຢູ່ຜູ້ດຽວໝາຍເຖິງຜູ້ທີ່ຫຼຸດພົ້ນແລ້ວ ມີຈິດອັນຫຼຸດພົ້ນຈາກກິເລດເຄື່ອງຮ້ອຍຮັດທັງຫຼາຍທັງປວງແລ້ວ ຈຶ່ງຊື່ວ່າເປັນຜູ້ຢູ່ໂດດດ່ຽວ. ຕົວນີ້ໝາຍເຖິງອະທິປັນຍາສິກຂາ ອັນເຖິງຂັ້ນສູງສຸດຄືອະລະຫັດຕະຜົນ. ອັນເມື່ອໃດເປັນຈັ່ງຊີ້ ຈຶ່ງຈະຕຳມາຫຸ ພິກຂຸ ຈຶ່ງຈະຊື່ວ່າເປັນພິກຂຸໃນພະສາສະໜານີ້ໂດຍແທ້. ເປັນພິກຂຸໃນພະທຳມະວິໄນນີ້ໂດຍແທ້. ເອົາເບື້ອງຕົ້ນນີ້ເນາະ ເອົາສ່ຳອະທິສີລະສິກຂານີ້ ຖ້າຍັງບໍ່ໄດ້ຈິດຕະສິກຂາ ເພື່ອຄ່ອຍພັດທະນາພາກພຽນໄປ ໃຫ້ມັນໄດ້ອັນເບື້ອງຕົ້ນ ສີນກັບສະມາທິນີ້ ກໍຊື່ວ່າເຮົາໄດ້ບໍລິໂພກອາຫານ ບໍລິໂພກປັດໄຈ ບໍລິໂພກກິລະນະເພສັດ ເສນາສະນະກິລະນະເພສັດ ຂອງອອກຕົນຍາດໂຍມທີ່ບໍ່ສູບຟັງ ລູກເນນ ຄູບາພະສົງເຮົາ ເອົາຕັ້ງແຕ່ໂຕຂັ້ນສີນ ສຳລວມກາຍ ສຳລວມມື ສຳລວມຕີນ ສຳລວມຕົນໄວ້ດ້ວຍດີ ແລ້ວກໍມີຈິດອັນຍິນດີໃນທຳພາຍໃນ ມີຈິດອັນຕັ້ງໝັ້ນ ຍັງບໍ່ເຖິງຂັ້ນເຖິງປັນຍາລະດັບເອໂກ ເປັນຜູ້ຢູ່ຜູ້ດຽວ. ເຖິງຂັ້ນນັ້ນກໍຕາມ ໃຫ້ເອົາສ່ຳຂັ້ນເບື້ອງຕົ້ນ ຊື່ວ່າເປັນພິກຂຸພາວະ ອັນຄວນແກ່ການຂາບໄຫວ້ສັກກາລະບູຊາ ອັນໃດ ອັນນີ້ຄວາມເປັນພາວະຂອງພິກຂຸໃນພະສາສະໜາ ໃນທຳວິໄນ. ພວກເຮົານີ້ມາປະພຶດ ມາປະຕິບັດ ມາອົບຮົມຕົນ ໂດຍສະເພາະຄູບາອາຈານເພິ່ນກໍມາເຂົ້າປະລິວາສະກຳ ຄູບາອາຈານກໍມານຳພາປະພຶດປະຕິບັດ. ອັນນີ້ຖືວ່າພວກເຮົາເດີນຕາມຮອຍຂອງຄົນດີທີ່ຢູ່ເບື້ອງໜ້າ ໄດ້ແກ່ເດີນຕາມຮອຍຂອງພະພຸດທະເຈົ້ານະ ເດີ. ເພາະສະນັ້ນ ໃຫ້ພາກພຽນພະຍາຍາມອົດທົນເອົາ ໃຫ້ລະລຶກຢູ່ ເໝືອນໄດ້ກ່າວໃນເບື້ອງຕົ້ນວ່າ ອາຍຸໃນສະໄໝນີ້ໜ້ອຍແທ້ນໍ ຜູ້ຂ້າຊິບວດຢູ່ໃນພະສາສະໜາ ໃນທຳວິໄນນີ້ຕະຫຼອດໄປນໍ. ອອກຕົນຍາດໂຍມກໍຄືກັນເດ້ ອາຍຸໜ້ອຍເນາະ ໂດຍສະເພາະຊຸມຄຸນແມ່ ແມ່ອອກເຮົານີ້ແຮງອາຍຸຂອດແລ້ວໄດ໋ ແມ່ນບໍ່? ອາຍຸຂອດແລ້ວໄດ໋ 70 80 ປີແລ້ວໄດ໋ 60 70 80 ປີ ເໝືອນກັນກັບໄມ້ ໄມ້ແຄມນ້ຳຢູ່ໃນຕາຝັ່ງໄດ໋ ຍັງໄດ້ໂຍດຫຶກເດ້ ບໍ່ທັນທົນ. ເພາະສະນັ້ນຕ້ອງພິຈາລະນາຈັ່ງຊີ້ ໃຫ້ໝັ່ນປະພຶດ ໝັ່ນປະຕິບັດ ໝັ່ນອົບຮົມຕົນ. ພະສົງເຮົາກໍຄືກັນເດີ ເຮົາບວດມາແລ້ວຕັ້ງໃຈອຸທິດຊີວິດເຮົານີ້ຖວາຍແດ່ພະລັດຕະນະໄຕ ຢ່າສູ່ໄປຈິນຕະນາການ. ເຮົານີ້ບວດເຂົ້າມາປຶບ ເດີລູກເນນເດີ ພະສົງເຮົາກັນເໝືອນກັນກັບພວກເຮົານີ້ ຄັນເວົ້າຂຶ້ນເຮືອນກໍຂຶ້ນໄປຮອດຂັ້ນໄດສຸດແລ້ວ ຂັ້ນສຸດແລ້ວ. ຄັນເວົ້າຂຶ້ນຈາກເຫວກໍຂຶ້ນວິດປາກເຫວແລ້ວ. ຖ້າຜູ້ໃດຫວນກັບຄືນໄປເປັນຄາລະວາດ ສິກອອກໄປ ເພິ່ນເອີ້ນວ່າເໝືອນຄົນກະໂດດລົງເຫວ. ເໝືອນຄົນກະໂດດຈາກບັນໄດຂັ້ນສູງໄປລົງ ໄປຫາບັນໄດ ຫາພື້ນ. ເພາະສະນັ້ນ ພວກເຮົາພາກພຽນພະຍາຍາມ ອາຍຸມັນບໍ່ໄດ້ຫຼາຍເດ້ ເໝືອນໄດ້ກ່າວເມື່ອກີ້ນີ້ແລ້ວວ່າ ບໍ່ທັນດົນກະຈາກໂລກນີ້ໄປ ບໍ່ມີອັນໃດຈີລັງຢັ້ງຢືນ. ບາງຮູບບາງອົງບວດມາແລ້ວກະຫຼາຍປີ ກະສິກອອກໄປ, ບາງຮູບບາງອົງກະບວດຄັ້ງໜຶ່ງ ອົດທົນບໍ່ໄດ້ ສິກອອກໄປ. ສຳຄັນທີ່ສຸດຢູ່ທີ່ໃຈເດີ ຍາຈົວ ຄູບາເຮົາ ສຳຄັນທີ່ສຸດຢູ່ທີ່ໃຈ. ຕ້ອງສອນໃຈ ບອກໃຈໃຫ້ມັນໄດ້. ຄັນໃຈວ່າມັນໄດ້ ມັນໄດ້ໂລດ. ມັນຍາກ ມັນບອກໃຈບໍ່ໄດ້ ສອນໃຈບໍ່ໄດ້. ເພາະສະນັ້ນເພິ່ນຈຶ່ງໃຫ້ຝຶກ ເພິ່ນຈຶ່ງໃຫ້ອົບຮົມຈິດໃຈ. ແລ້ວກໍຕ້ອງໃຊ້ປັນຍາພິຈາລະນາ ກໍອາໄສການປະຕິບັດທຳນີ້ ເພິ່ນເອີ້ນວ່າ ໂຍນິໂສມະນະສິກາລະ ພິຈາລະນາໂດຍລະອຽດ, ວິຈັກຂະນະ ພິຈາລະນາຖ່ອງແທ້ຖີ່ຖ້ວນ ເບິ່ງອາລົມຂອງພວກເຮົາທີ່ມັນເກີດ ທີ່ມັນຄິດຢູ່ແຕ່ລະມື້ແຕ່ລະເວັນ. ຖ້າມັນຄິດໄປທາງຝ່າຍຄາລະວາດ ໂອ້ຍ ວາງແຜນໄວ້ ຈົບປະລິນຍາຕີສິກ ຈົບ ມ.7 ສິກ ອີ່ສັງຫັ້ນນະ ຫຼືຈົບປະລິນຍາໂທສິກ ຈົບປະລິນຍາເອກສິກ ວາງແຜນໄວ້ສິກອອກໄປແລ້ວ ຊິໄປເຮັດທຸລະກິດຈັ່ງຊັ້ນ ຊິໄປແຕ່ງງານເອົາເມຍຈັ່ງຊີ້ ຊິໄດ້ລູກຈັ່ງຊັ້ນ ວາງແຜນສ້າງເຮືອນຊານຈັ່ງຊັ້ນຈັ່ງຊັ້ນ. ອັນນີ້ສຳລັບຜູ້ໃຫຍ່ຄິດ. ບັດນີ້ສຳລັບພວກຈົວເດ້ ບັດນີ້ຈົວນ້ອຍຈົວບ່າວນີ້ ເພິ່ນກໍຄິດວ່າ ໃສ່ສົ້ງເຂົ້າໄປນີ້ຫຼໍ່ແດ່ເນາະ ເຮັດຊົງຜົມຈັ່ງຊັ້ນ ເຮັດລົງສາວຈັ່ງຊີ້ ເຮັດແບບນັ້ນ ມັນຈິນຕະນາການ. ຄິດຄືກັນເບິດ ຄົນເຮົາຖ້າຍັງບໍ່ເປັນພະອະລະຫັນ ຄິດຄືກັນ. ແມ່ອອກຄິດຈັ່ງໃດ ພະກໍຄິດແບບນັ້ນຄືກັນນະ. ບໍ່ແມ່ນວ່າບໍ່ຄິດເດ້ ຄິດຄືກັນ. ແຕ່ວ່າອາໄສຄວາມອົດຄວາມທົນ ຄວາມພາກພຽນພະຍາຍາມ ມັນຈຶ່ງໄດ້ນະ. ເພາະສະນັ້ນ ເມື່ອມັນຄິດນີ້ ວິທີກຳຈັດຄວາມຄິດແບບຟຸ້ງຊ່ານ ຄື ສຳປະຊາໂນ ສະຕິມາ. ນີ້ເພິ່ນເວົ້າຢູ່ໃນອັນນັ້ນນະ ຢູ່ໃນອັນມະຫາສະຕິປະຖານະສູດ ສຳປະຊາໂນ ສະຕິມາ ວິໄນຍະໂລເກ ອະພິຊຊາໂທມະນັດສັງ ແປວ່າຕ້ອງມີສຳປະຊັນຍະ ຕ້ອງມີສະຕິ ຮູ້ເມື່ອຕົນ ຖ້າຮູ້ເມື່ອປຶບນີ້ ມັນຈະຢຸດປັບບໍ່ໄດ້ນະ. ມັນຄິດອີ່ຫຍັງຂຶ້ນມາ ຮູ້ໜໍ ຈັ່ງຊີ້ ຮູ້ໜໍ ຮູ້ແລ້ວໜໍ ຈັ່ງຊັ້ນຮ້າຍມັນເຄາະ. ບາງທີນັ່ງຢູ່ມັນຄິດ ບອກມັນຈັ່ງຊີ້ ຮູ້ແລ້ວໜໍ. ບາງຄັ້ງຮ້າຍມັນໜີພະຍາມານ ຢ່າສູ່ມາກວນ ວ່າຊັ້ນ. ຄວາມຄິດນັ້ນຈັດເປັນມານຢ່າງ ມານມີຫ້າປະການ ນັບຕັ້ງແຕ່ທີ່ໃດ ມາ ຂັນທະມານ ມານຄືທາດຄືຂັນນະ ມານຄືທາດຄືຂັນ ວັດຖຸມານ ມານຄືຄວາມກາມນະ ກິເລດມານ ມານຄືກິເລດ ອະພິສັງຂາລະມານ ມານຄືອະພິສັງຂານ ເທວະບຸດຕະມານ ມານຄືພວກເທວະບຸດເປັນມານ. ອັນພວກເທວະບຸດເປັນມານນັ້ນ ສູ້ມານໃຫຍ່ຕົນບໍ່ໄດ້ ຄືກິເລດມານ. ກິເລດມານອັນຢູ່ໃນຈິດໃນໃຈ ອະພິສັງຂາລະມານອັນຢູ່ໃນຈິດໃນໃຈ. ພະພຸດທະເຈົ້າຂອງເຮົານີ້ ເວລາຕັດສະຮູ້ປັບ ແມ້ວ່າຊິເທດໜ້ອຍ ສັ້ນມາຊົ່ວໂມງໜຶ່ງແລ້ວນີ້ ເນາະ ອີກຈັກໜ້ອຍໜຶ່ງເນາະ ຈັກ 5 ນາທີ ນັ້ນແຫຼະ ວ່າຊິເທດໜ້ອຍດຽວ ແລ້ວໄປເທດຢູ່ອັນໜອງບົວທອງ ສັ້ນໄປຜູ້ທີ 2 ຊົ່ວໂມງ ທຳອິດວ່າຊິເທດ 30 ນາທີ. ທີນີ້ ພະພຸດທະເຈົ້າຕອນຕັດສະຮູ້ນັ້ນນະ ເວລາຕອນເຊົ້າ ນາງສຸຊາດາຖວາຍເຂົ້າວັດຖຸປາຍາດນັ້ນ ສະເຫວີຍເຂົ້າວັດຖຸປາຍາດ 49 ຄຳ ໄປລອຍຖາດ. ຫຼັງຈາກນັ້ນສະເດັດຂ້າມແມ່ນ້ຳເນຣັນຊະລາ ໄປປູຫຍ້າລົງຢູ່ໃນພາຍໃຕ້ຮົ່ມເງົາຂອງຕົ້ນອັດສັດທະພຶກ ຫຼືເຮົາເອີ້ນຕົ້ນພະສີມະຫາໂພ ອະທິຖານລັດຕະນະບັນລັງ. ຕອນນັ້ນພະຍາມານທົນຢູ່ບໍ່ໄດ້ເລີຍ ເທວະບຸດຕະມານ ຍົກຄົນໃຫຍ່ບໍ່ໄດ້ມາລົບເລວກັບເພິ່ນນັ້ນ ຕັ້ງແຕ່ເຊົ້າຈົນຕາເວັນຕົກດິນ ຈຶ່ງພ່າຍແພ້ໜີໄປ. ອັນນີ້ເທວະບຸດຕະມານໜີເດ້ນີ້ ລົບເລວຢູ່ຕັ້ງແຕ່ເຊົ້າຈົນຄ່ຳ ຕາເວັນຕົກດິນ ພະຍາມານພ່າຍແພ້ນ້ອມໄຫວ້ມະຫາບຸລຸດຜູ້ເອກອຸໃນໂລກ. ພະຍາມານໄປແລ້ວ ບັດນີ້ກ້າວເຂົ້າສູ່ປະຖົມມະຍາມ ຈຶ່ງບັນລຸປຸບເພນິວາສານຸສະຕິຍານ. ຍານໂຕນີ້ນັ້ນລະລຶກຊາດຜົນຫຼັງໄດ້ ເພິ່ນຈຶ່ງໄປກຳຈັດມານ ຄືຂັນທະມານ. ຕໍ່ໄປບັດນີ້ກ້າວເຂົ້າສູ່ມັດຊິມະຍາມ ບັນລຸຈຸຕູປະປາຕະຍານ ຈຶ່ງໄປກຳຈັດພະຍາມານຄືມັດຈຸມານ. ຕໍ່ໄປກ້າວເຂົ້າສູ່ປັດຊິມະຍາມ ຕັ້ງແຕ່ບ່າຍ 2 ຈົນ 6 ໂມງເຊົ້າ ກາງຄືນນະ ບັນລຸອາສະວັກຂະຍະຍານ. ຍານຄືການທຳອາສະວະທັງຫຼາຍໃຫ້ໝົດສ້ຽງໄປ ບໍ່ເສດບໍ່ເຫຼືອ. ເພິ່ນຈຶ່ງໄປກຳຈັດອະພິສັງຂາລະມານ ກິເລດມານທັງຫຼາຍ ມານຫ້າປະການນັ້ນຈຶ່ງໝົດໄປ. ຈຶ່ງມີຊື່ອີກຢ່າງໜຶ່ງ ພະພຸດທະເຈົ້າວ່າ ພະຊິນະມານ ແປວ່າພະຜູ້ຊະນະມານທັງຫຼາຍທັງປວງ. ເພາະສະນັ້ນ ລູກເນນເຮົາ ພະສົງເຮົາ ເວລາຄວາມຄິດອາລົມໃດມັນເກີດຂຶ້ນສອນໃຈເຮົາ ເຮົາຊິເວົ້າວ່າ ດູລາມານເອີຍ ຢ່າມາລົບກວນຂ້າພະເຈົ້າ ຢ່າມາລົບກວນອາດຕະມາ ໜີ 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 ມັນຢຸດປັບບໍ່ໄດ້. ອາລົມໃດເກີດຂຶ້ນ ອະພິດຊາ ຄວາມຍິນດີ ໂທມະນັດສັງ ຄວາມບໍ່ຍິນດີ ອາລົມເຮົາມັນເກີດຂຶ້ນ ບາງຄັ້ງມັນຍິນດີໃນພະທຳ ໃນພະສາສະໜາ ໃນການບວດ ມັນຢູ່ໄດ້. ບາງຄັ້ງມັນເກີດໂທມະນັດສັງ ບັດນີ້ມັນບໍ່ຍິນດີ ມັນເບື່ອ ມັນໜ່າຍ ມັນເຊັງ ມັນຢາກອອກໄປ ມັນຢາກໜີ ຫ້າມຈັ່ງໃດກໍບໍ່ຟັງ ອັນນັ້ນເປັນໂທມະນັດສັງ. ພະພຸດທະເຈົ້າຈຶ່ງບອກວ່າ ອະພິດຊາໂທມະນັດສັງ ເປັນຜູ້ກຳຈັດຄວາມຍິນດີ ແລະ ບໍ່ຍິນດີ ຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້ ດ້ວຍການພິຈາລະນາຫຍັງ? ພິຈາລະນາທຳສີ່ປະການ ຕັ້ງແຕ່ພິຈາລະນາເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳ ນັ້ນເດີ. ອັນນີ້ເຮົາປະຕິບັດອຸທິດຊີວິດຕໍ່ພະລັດຕະນະໄຕ ຕໍ່ພະສາສະໜາ ຄູບາອາຈານ ສາມະເນນເຮົາ ຖ້າພວກເຮົານີ້ມີສິນ ມີສິນອັນດີອັນງາມນັ້ນ ຍັງບໍ່ບັນລຸທຳຫຍັງ ຍັງເປັນປຸຖຸຊົນແບບບໍ່ອອກໄມ່ອອກ. ຕາຍປຶບນີ້ ພວກເຮົາບໍ່ໄດ້ເກີດເປັນເທບຊັ້ນຕ່ຳເດ້ ຈະໄດ້ໄປເກີດເປັນເທບຊັ້ນສູງ ແລ້ວກໍມີບຸນກວ່າ ບຸນກວ່າພວກຄາລະວາດ ພໍ່ອອກແມ່ອອກທີ່ເຂົາເຈົ້າທຳບຸນໃຫ້ທານ ທີ່ປະພຶດພົມມະຈັນ ແລ້ວໄປເກີດໃນສະຫວັນນະ. ຜູ້ທີ່ເປັນນັກບວດ ເປັນສາມະເນນ ເປັນພະສົງນີ້ ໄດ້ບຳເພັນບຸນ ໄດ້ປະພຶດພົມມະຈັນ ແລ້ວໄປເກີດໃນສະຫວັນ ກໍຈະເປັນຜູ້ມີອານຸພາບກວ່າ ມີຄວາມເປັນໃຫຍ່ກວ່າ ມີລັດສະໝີຮຸ່ງເຮືອງກວ່າ. ອາຍຸຂອງພວກເທວະດາໃນສະຫວັນຍືນຍາວ ສະເຫວີຍຄວາມສຸກ. ຖ້າພວກເຮົາຍັງວ່າກາມະສຸກມັນຍັງຍິນດີຢູ່ ຄວາມກາມະສຸກໃນໂລກມະນຸດ ການມີຄອບມີຄົວ ມີຜົວມີເມຍໃນໂລກມະນຸດ ໂອ້ຍ ບໍ່ມີສຸກດອກ ມີແຕ່ທຸກເດີ ທຸກ ທຸກຍາກລຳບາກ ມີຄວາມສຸກນ້ອຍ. ເພາະສະນັ້ນ ຢ່າຊິໄປສິກອອກ ຢູ່ໃນພະສາສະໜາ ພິຈາລະນາຄວາມຕາຍຢູ່ຄູ່ມື້ ຕາຍເນາະ ວ່າຊັ້ນເນາະ ແກ່ເນາະ ຕາຍເນາະ ມັນຢາກສິກປຶບຍາມໃດກໍ ໂອ້ຍ ຈັກໜ່ອຍຕາຍເນາະ ສິກໄປເຮັດຫຍັງ ແບບນີ້ລອດໄດ້ແບບນັ້ນ. ຄັນຍັງວ່າ ຄືຍັງຫຼໍ່ແທ້ເນາະ ຈັ່ງຊີ້ ໂອ້ຍ ຈ້າງກໍບໍ່ລອດ ແມ່ອອກຍັງມັກຢູ່ເນາະ ເຂົາວ່າ ຜູ້ສາວແຊັດມາຍັງຢູ່ ຄືຫຼໍ່ແທ້ເນາະ ແລ້ວຊາດໄປບໍ່ລອດ. ເພາະສະນັ້ນເດີ ພິຈາລະນາຈັ່ງຊັ້ນ ເຮົາຈຶ່ງຈະລອດໄດ້ ໃນພະສາສະໜາ ໃນທຳວິໄນ ແລ້ວກໍປະພຶດທຳ ຮັກສາສິນ ຮັກສາທຳຂອງພວກເຮົານີ້ແຫຼະ ປະຄັບປະຄອງໄວ້ ໃຫ້ມັນດີ ໃຫ້ມັນງາມ. ເພາະສະນັ້ນຈຶ່ງຂໍອະນຸໂມ